ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະນັ່ງຢູ່ເຮືອນ. ມື້ເຊົ້ານີ້ເຮົາກະໄປກວດເບິ່ງ ຫຼືວ່າສຳຫຼວດເບິ່ງ ອັນນັ້ນ ພື້ນທີ່ທີ່ເຮົາຈະຖາງປ່າເຮັດໄຮ່ໃໝ່ ເພາະວ່າມີພື້ນທີ່ໜຶ່ງທີ່ເຮົາຖາງແລ້ວ ມັນເຫວຊັນຫຼາຍ ເຫວຊັນຫຼາຍ ກໍເລີຍໄປຊອກບ່ອນໃໝ່ອີກ. ບາງທີປີນີ້ນີ້ເຮົາຈະຖາງປ່າເຮັດໄຮ່ນີ້ສອງບ່ອນ ແຕ່ວ່າສອງບ່ອນຫັ້ນນີ້ ມັນຈະບໍ່ໄດ້ຖາງກວ້າງ ເພາະວ່າຄົນເຮັດກໍມີແຕ່ສອງຄົນພວກເຮົານີ້ແຫຼະ. ພໍ່ແມ່ກໍບໍ່ໄດ້ເຮັດແລ້ວ ແລ້ວກໍນ້ອງໆກໍບໍ່ຢູ່ບ້ານ ເຂົາອອກໄປເຮັດວຽກເຮັດງານ ກໍເລີຍຖາງເລັກໆນ້ອຍໆນີ້ແຫຼະ ສ່ຳເຮົາເຮັດໄດ້. ແລ້ວສຳລັບໃນຄລິບນີ້ກໍບໍ່ມີຫຍັງມາກມາຍຊິມາ ອັນນັ້ນ ຕອບ ຫຼືວ່າມາອະທິບາຍເນາະ ບາງສິ່ງບາງຢ່າງທີ່ພີ່ໆ FC ຍັງບໍ່ເຂົ້າໃຈເນາະ ຫຼືວ່າຍັງຄ້າງຄາໃນໃຈເນາະ. ມີສອງປະເດັນທີ່ເຮົາຈະມາເວົ້າໃນຄລິບນີ້. ສຳລັບປະເດັນທີໜຶ່ງກໍຄືກ່ຽວກັບຄລິບຂອງຂ້ອຍ ຄລິບຂອງຂ້ອຍທີ່ FC ເບິ່ງ ໂດຍສະເພາະນັ້ນແມ່ນ FC ຢູ່ຕ່າງປະເທດ ກໍມີສອງສາມຄົນ FC ທີ່ແຊັດມາຫາຂ້ອຍເນາະ ແຊັດບອກວ່າຄລິບຂອງນ້ອງຫັ້ນ ມັນບໍ່ໄດ້ເປັນແບບສຽງທີ່ຂ້ອຍເວົ້າປັດຈຸບັນນີ້ເນາະ ມັນເປັນສຽງພາສາອັງກິດ AI ມັນຈະແປອັດຕະໂນມັດ ແລ້ວກະການແປຂອງ AI ຫັ້ນນີ້ມັນບໍ່ຖືກ ມັນບໍ່ຖືກ ມັນແປແບບເທື່ອລະຄຳ ເທື່ອລະຄຳ ມັນແປ. ໂຕນີ້ແຫຼະຂ້ອຍກະອຸກຄືກັນ ເພາະວ່າເພິ່ນແຊັດບອກວ່າດຽວນີ້ນີ້ບໍ່ຄ່ອຍໄດ້ສົນໃຈປານໃດເລື່ອງຄລິບຂອງເຮົາ ເພາະວ່າມັນເປັນພາສາອັງກິດ. ຂ້ອຍເວົ້າພາສາລາວ ແລ້ວກະເມື່ອເຂົາເຈົ້າເບິ່ງຢູ່ຕ່າງປະເທດຫັ້ນ ມັນອອກເປັນພາສາອັງກິດເລີຍ. ກໍມີ FC ຜູ້ໜຶ່ງທີ່ຄອມເມັນບອກໃນໃຕ້ຄລິບ ເພິ່ນບອກໃຫ້ກົດປ່ຽນ ກົດປ່ຽນເປັນພາສາລາວເນາະ ເປັນພາສາສຽງຂອງຂ້ອຍເອງ. ຖ້າວ່າໃຜທີ່ຍັງບໍ່ທັນຮູ້ວິທີການກົດປ່ຽນ ກໍສາມາດເຂົ້າໄປເບິ່ງໃນ YouTube ເນາະ ໃນ YouTube ກໍມີຄືກັນ ເຂົາສອນແບບວ່າປິດການ ອັນນັ້ນ ແປແບບອັດຕະໂນມັດກໍມີເນາະ ເພາະວ່າຂ້ອຍກໍເຂົ້າໄປເບິ່ງໃນ YouTube ເຂົາສອນຄືກັນ. ແຕ່ວ່າຂ້ອຍຈະມາປິດໃນຊ່ອງຂອງຂ້ອຍນີ້ບໍ່ໄດ້ເນາະ ຂ້ອຍກໍຫາຂໍ້ມູນປິດຄືກັນ ແຕ່ວ່າຂ້ອຍຍັງຫາບໍ່ໄດ້ ບໍ່ເຈີເນາະ ບໍ່ມີຄົນທີ່ສອນແບບວ່າເຮົາປິດຂໍ້ມູນການແປອັດຕະໂນມັດຈາກ AI ກໍເມື່ອຍຄົ້ນຫາຄືກັນ ບໍ່ມີໃຜສອນໃນຄລິບໃນ YouTube ຫັ້ນ ແຕ່ວ່າຄົນເບິ່ງຫັ້ນ ຄົນທີ່ເບິ່ງຄລິບຂອງຂ້ອຍນີ້ສາມາດປິດສຽງຄຳບັນຍາຍຂອງ AI ໄດ້. ຖ້າວ່າທຸກຄົນເບິ່ງໃນ YouTube ທີ່ເຂົາເຈົ້າສອນຫັ້ນ ມີແນ່ນອນ. ຖ້າວ່າທຸກຄົນເຂົ້າໄປເບິ່ງໃນຄລິບຂອງຂ້ອຍນີ້ ມີອັນນັ້ນ ເບື້ອງເທິງຄລິບຫັ້ນ ມັນມີສາມຈຸດ ແລ້ວກໍໃຫ້ທຸກຄົນຕິກເຂົ້າໄປ ຈິ້ມເຂົ້າໄປ ມັນຈະອອກມີຕົວ C ເນາະ ຕົວ C ສອງໂຕມັນອອກ ຄລິກບ່ອນຫັ້ນ ມັນຈະປິດຄຳບັນຍາຍເລີຍ. ຂ້ອຍກໍຄິດວ່າອາດຈະເປັນແບບນີ້ກໍມີສ່ວນເນາະ ເຮັດໃຫ້ຍອດວິວນີ້ຕ່ຳລົງ ຕ່ຳລົງ. ກໍມີບາງຄລິບເຮົາເຮັດໄປ ຖ່າຍໄປ ກໍອາດຈະດີພໍສົມຄວນ ແຕ່ວ່າຍອດວິວບໍ່ຂຶ້ນເນາະ ຍອດວິວບໍ່ຂຶ້ນ. ອາດຈະແມ່ນ ກໍມີບາງປະເທດຫັ້ນແຫຼະທີ່ເບິ່ງຄລິບຂອງເຮົາມັນອອກເປັນພາສາອັງກິດ ກໍເລີຍເຮັດໃຫ້ເຂົາເຈົ້າຫັ້ນບໍ່ມີຄວາມສົນໃຈອີກເນາະ ຄລິບຂອງເຮົາ ເພາະວ່າມັນບໍ່ໄດ້ເປັນສຽງປົກກະຕິຂອງເຮົາເນາະ ມັນເປັນສຽງພາສາອັງກິດ. ຖ້າວ່າມັນອອກແຕ່ໜັງສືຫັ້ນກໍໄຄແນ່ໄດ໋ ມັນອອກເປັນພາສາເລີຍ ພາສາສຽງໃນຄລິບຂອງເຮົາ ຄືກັນກັບອັນນັ້ນ ຄລິບຂອງ Mr Beast Mr Beast ຫັ້ນ ເຮົາເບິ່ງຢູ່ລາວເຮົານີ້ ມັນອອກເປັນສຽງຂອງອັນນັ້ນ ພາສາໄທອີກເນາະ. ຄລິບຕ່າງປະເທດ ແຕ່ມັນອອກເປັນສຽງພາສາໄທ ຂ້ອຍກໍງົງຄືກັນ. ກໍມີສອງສາມຊ່ອງເນາະ ຫຼືວ່າສອງສາມຄົນທີ່ເຮັດແບບນັ້ນ. ຂ້ອຍເຄີຍເບິ່ງເຄີຍເຈີຄືກັນ ຄົນຕ່າງປະເທດ ແຕ່ວ່າມັນອອກເປັນພາສາໄທ ເຂົາເຈົ້າເວົ້າໃນຫັ້ນ ໃນຄລິບຫັ້ນ ຫຼືວ່າຈະເປັນແບບນັ້ນເນາະ AI ມັນແປອັດຕະໂນມັດເລີຍ. ກະມີແຕ່ຂ້ອຍແນະນຳສ່ຳນີ້ແຫຼະເນາະ ແນະນຳກໍຄືມີແຕ່ FC ທີ່ເບິ່ງຫັ້ນ ສາມາດກົດປິດສຽງແປອັດຕະໂນມັດເນາະ ຂອງ AI. ເວລາເຂົ້າໄປເບິ່ງໃນຄລິບຂອງຂ້ອຍປຸບ ມັນຈະມີບ່ອນສາມຈຸດເບື້ອງເທິງຄລິບຫັ້ນ ຕິກເຂົ້າໄປ ແລ້ວກະມີມັນອອກໂຕອັກສອນ C ສອງໂຕຫັ້ນເນາະ ອັກສອນ C ເປັນພາສາອັງກິດ ແລ້ວກະຈິ້ມຢູ່ຫັ້ນ ມັນມີບ່ອນໃຫ້ເລືອກອີກຢູ່ຫັ້ນ ປິດຄຳບັນຍາຍ ມັນກະສາມາດປິດໄດ້. ຂ້ອຍກໍຢາກປິດຄືກັນ ແຕ່ວ່າມັນປິດບໍ່ໄດ້ ບໍ່ຮູ້ວິທີປິດ AI ມັນແປອັດຕະໂນມັດເລີຍ. ແລ້ວກະສຳລັບປະເດັນທີສອງເນາະ ອັນນີ້ເປັນຄຳຂໍຂອງອັນນັ້ນ FC ຄືກັນ ກໍມີ FC ຜູ້ໜຶ່ງທີ່ຂໍມາຕະຫຼອດເລີຍເນາະ. ເພິ່ນຂໍໃຫ້ຂ້ອຍນີ້ເວົ້າເປັນພາສາຊົນເຜົ່າເຮົາເນາະ ຊົນເຜົ່າກະຕູນີ້ແຫຼະ ແລ້ວກະມາແປເປັນພາສາລາວ ຫຼືວ່າພາສາໄທ ເພິ່ນບອກແບບນັ້ນ ຫຼືວ່າເພິ່ນຢາກຮູ້ບໍ່ ຈຶ່ງເພິ່ນບອກ. ຂ້ອຍເຫັນໃນໃຕ້ຄລິບຫັ້ນກະສອງສາມຄອມເມັນແລ້ວທີ່ເພິ່ນຄອມເມັນບອກເນາະ ເພິ່ນຄອມເມັນບອກໃຫ້ຂ້ອຍແປເນາະ ໂດຍສະເພາະນີ້ແມ່ນພາສາລາວວ່າສະບາຍດີ ແລ້ວກະພາສາກະຕູເຮົາເອີ້ນວ່າຈັ່ງໃດເນາະ. ໂຕນີ້ຫຼາຍສຸດເພິ່ນຄອມເມັນບອກ ກໍເລີຍວັນນີ້ເຮົາຊິມາຕອບ ມາຕອບ. ໂອເຄ ມີແຕ່ເຮົາຈະມາເວົ້າພາສາກະຕູ ແລ້ວກໍມາແປເປັນພາສາລາວເນາະ ແຕ່ວ່າເຮົາຈະບໍ່ເວົ້າຫຼາຍຄຳເນາະ ຢ້ານວ່າອັນນັ້ນ ພີ່ໆ FC ທ່ານອື່ນອາດຈະລຳຄານແດ່ ເພາະວ່າມັນບໍ່ແມ່ນພາສາທີ່ເຂົາຕ້ອງການຮຽນຮູ້ເນາະ. ແຕ່ວ່າມີ FC ທ່ານໜຶ່ງເພິ່ນຂໍມາຕະຫຼອດ ກໍເລີຍຈັດໃຫ້ຕາມທີ່ເພິ່ນຂໍຫັ້ນແຫຼະ. ແລ້ວກະຄຳທຳອິດເນາະ ຄຳທຳອິດ ຄຳວ່າສະບາຍດີຂອງພາສາລາວ ຫຼືວ່າພາສາໄທເພິ່ນເອີ້ນວ່າສະຫວັດດີ. ສຳລັບພາສາກະຕູເຮົານີ້ແມ່ນບໍ່ມີ ບໍ່ມີເລີຍ. ຄືຍົກຕົວຢ່າງ ເວລາແຂກຄົນອື່ນເຂົ້າມາໃນເຮືອນເຮົາ ເຂົາກະບໍ່ແມ່ນມີການທັກທາຍເນາະ ມີແຕ່ຄັນເຂົ້າມາປຸບ ເຂົາກະເຊີນເລີຍ ເອົາ ເຂົ້າມາ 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 ເຂົ້າມານັ່ງຢູ່ໃນເຮືອນ ແລ້ວກະເອົານ້ຳໃນມາເຢັນໃຫ້ກິນ. ບໍ່ມີແບບວ່າຄຳວ່າສະບາຍດີຫັ້ນ ມັນບໍ່ມີ ພາສາກະຕູເຮົາ. ເຮົາກະເວົ້າເປັນພາສາລາວຄືກັນ. ສົມມຸດວ່າມີແຂກຄົນມາ ເຮົາກະເວົ້າສະບາຍດີຄືກັນ ເວົ້າເປັນພາສາລາວນີ້ແຫຼະເນາະ. ແບບວ່າພາສາເຮົາມັນບໍ່ມີຄຳວ່າສະບາຍດີຫັ້ນ. ແລ້ວຄຳວ່າຂອບໃຈເນາະ ພາສາລາວວ່າຂອບໃຈ ພາສາກະຕູເຮົາກໍບໍ່ມີຄືກັນເນາະ ບໍ່ມີຄຳວ່າຂອບໃຈ. ເອົາຕົວຢ່າງເລີຍ ຄັນວ່າມີຄົນທີ່ໃຫ້ເຄື່ອງເນາະ ໃຫ້ເຄື່ອງໃຫ້ເຮົາ ເຮົາກໍມີແຕ່ວ່າ ຄັນເຈົ້າບໍ່ມີ ເຈົ້າກໍບໍ່ຕ້ອງໃຫ້ກໍໄດ້ ແນວນັ້ນໄດ໋. ບໍ່ມີແບບວ່າຂອບໃຈ ຄຳວ່າຂອບໃຈມັນບໍ່ມີ. ດຽວນີ້ນີ້ ຄັນມີຄົນໃຫ້ເຄື່ອງຂອງ ເຮົາກໍເວົ້າພາສາລາວນີ້ແຫຼະ ພາສາລາວ ພາສາກາງນີ້ແຫຼະ ເວົ້າຂອບໃຈຄືກັນ ເພາະວ່າພາສາເຮົາມັນບໍ່ມີ. ຄັນສະໄໝກ່ອນເຂົາບໍ່ໄດ້ເວົ້າຂອບໃຈ ສະໄໝກ່ອນ ມີຫຍັງທີ່ແບບເຂົາໃຫ້ເຄື່ອງຂອງອື່ນໆ ຫຼືວ່າເຂົາຊ່ວຍວຽກຊ່ວຍງານ ກໍມີແຕ່ເຂົາຕ້ອນຮັບແນວອື່ນຫັ້ນແຫຼະ. ຄຳວ່າຂອບໃຈມັນບໍ່ມີນະ. ສອງຄຳອັນນີ້ ສະບາຍດີກັບຂອບໃຈນີ້ ບໍ່ມີພາສາກະຕູເນາະ. ແລ້ວຄຳຕໍ່ມາເປັນຄຳທີ່ມີໃນພາສາເຮົາ ຄຳທີ່ວ່າ ກິນເຂົ້າ ກິນເຂົ້າ ມີ ພາສາເຮົາ ກິນເຂົ້ານີ້ແມ່ນພາສາກະຕູເອີ້ນວ່າ ຈາຈະນາ. ຄຳວ່າກິນນີ້ແມ່ນຈາ ແລ້ວກະຄຳວ່າເຂົ້ານີ້ແມ່ນຈະນາ. ກະບໍ່ແມ່ນຄືກັນໃນພາສາກະຕູ ມີຫຼາຍພາສາຄືກັນ ເຖິງວ່າຊົນເຜົ່າດຽວ ແຕ່ວ່າພາສາຫຼາຍ. ແຕ່ສະເພາະໃນໝູ່ບ້ານເຮົານີ້ ເຂົາເຈົ້າຈະວ່າຈະນານີ້ແມ່ນເຂົ້າ. ກໍມີບາງບ້ານ ຫຼືວ່າບາງໝູ່ບ້ານ ເຂົາຈະບໍ່ໄດ້ເອີ້ນຈະນາອີກ. ມັນກໍບໍ່ໄດ້ຄືກັນ ເຖິງວ່າຊົນເຜົ່າດຽວກັນ. ອັນນີ້ແມ່ນຂ້ອຍເວົ້າເປັນພາສາຂອງໝູ່ບ້ານເຮົາເທົ່ານັ້ນ. ແລ້ວຄຳຕໍ່ໄປກໍຄືຄຳທີ່ກິນນ້ຳ ກິນນ້ຳ ພາສາເຮົາເອີ້ນວ່າງອຍດາກ ງອຍດາກ. ຄຳວ່າກິນ ຫຼືວ່າດື່ມນີ້ແມ່ນງອຍ ແລະ ຄຳວ່ານ້ຳນີ້ແມ່ນດາກ. ຖ້າວ່າແປເປັນພາສາລາວ ຫຼືວ່າພາສາໄທນີ້ ອາດຈະມັນບໍ່ສຸພາບປານໃດ ເພາະວ່າດາກ ແຕ່ພາສາເຮົາເອີ້ນດາກນີ້ແມ່ນນ້ຳ ໃຫ້ທຸກຄົນເຂົ້າໃຈແນວນັ້ນ. ແລ້ວອີກຊິເວົ້າອີກປະມານສອງຄຳອີກເນາະ. ຄຳວ່າໄປ ໄປນີ້ແມ່ນພາສາເຮົາເອີ້ນວ່າໂວດ ໂວດເນາະ. ແລ້ວກະການຂຽນກໍບໍ່ມີ ການຂຽນ ມັນເປັນພາສາເຮົານີ້ ມັນບໍ່ມີແບບວ່າລາຍລັກອັກສອນທີ່ເຮົາສາມາດໄປອະທິບາຍໃຫ້ຄົນອື່ນໄດ້ ມີແຕ່ພາສາຊົນເຜົ່າເທົ່ານັ້ນ. ການຂຽນນີ້ບໍ່ມີ ໂວດ ເຮົາຂຽນນີ້ບໍ່ໄດ້ ໃນຄຳວ່າໂວດ ໂວດ ເຮົາຂຽນບໍ່ໄດ້. ຄັນຂຽນໄດ້ກໍມີແຕ່ຂຽນໂວດ ໂວດ ສະໂລເນາະ ໂວດໄດ້ ແຕ່ພາສາເຮົານີ້ແມ່ນໂວດເນາະ. ມັນມີສຽງນີ້ຕ່າງໜ້ອຍໜຶ່ງ ແບບວ່າເຮົາຂຽນເປັນໜັງສືບໍ່ໄດ້. ແລ້ວຄຳວ່າກັບ ຫຼືວ່າເມືອ ກັບ ຫຼືວ່າເມືອນີ້ແມ່ນໂຈເນາະ ໂຈ ໂຈນີ້ອາດຈະຂຽນໄດ້ຢູ່ ໂຈ ໂຈ ຄັນຊິວ່າຂຽນເປັນໜັງສືກໍເປັນໂຈ ແຕ່ວ່າພາສາຫຼັກໆຂອງເຮົານີ້ແມ່ນໂຈ ໂຈ ເປັນແບບນັ້ນ. ມີແຕ່ເຮົາຊິເວົ້າສ່ຳນີ້ລະ ຄັນຊິເວົ້າຫຼາຍກະຢ້ານວ່າ ອັນນັ້ນ FC ຊິລຳຄານເນາະ. ເວົ້າໄດ້ກະສີ່ຫ້າຄຳແລ້ວເນາະ ສຳລັບພາສາກະຕູເຮົາ. ຖ້າວ່າ FC ມັກເນາະ ຫຼືວ່າຢາກຮຽນຢາກຮູ້ກໍສາມາດຄອມເມັນບອກ. ຖ້າວ່າຂ້ອຍເບິ່ງ FC ຄອມເມັນວ່າຢາກຮຽນຢາກຮູ້ ຂ້ອຍກໍຊິບອກ ຊິແນະນຳອີກໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍມີແຕ່ສ່ຳນີ້ແຫຼະ ເຮົາບອກ ຊິບອກຫຼາຍກໍບໍ່ມີໃຜຢາກຮຽນຢາກຮູ້ດອກ ພາສາຊົນເຜົ່າເທົ່ານັ້ນ ບໍ່ແມ່ນພາສາກາງ. ຄັນວ່າພາສາກາງ ພາສາທີ່ເຂົາຈະເອົາໄປນຳໃຊ້ໃນທົ່ວໂລກນີ້ ຕ້ອງໄດ້ຮຽນຮູ້ແນ່ນອນ ໂດຍສະເພາະກໍຄືພາສາອັງກິດ ເຮົາທົ່ວໂລກຕ້ອງຮຽນຕ້ອງຮູ້. ຖ້າວ່າເກັ່ງພາສາອັງກິດ ໄປທ່ຽວທົ່ວໂລກນີ້ກະງ່າຍ ກໍຄືແບບນັ້ນ. ສອງປະເດັນທີ່ຈະມາເວົ້າ ຈະມາຍົກໃຫ້ FC ໄດ້ຮູ້ຈັກນຳກັນ. ແລ້ວພີ່ໆ FC ທ່ານໃດມີຄວາມຄິດທີ່ຢາກແນະນຳໃຫ້ຂ້ອຍ ຢາກບອກໃຫ້ຂ້ອຍ ກໍສາມາດຄອມເມັນບອກໃນໃຕ້ຄລິບເນາະ ເພື່ອຂ້ອຍຈະໄດ້ປັບປຸງ ຫຼືວ່າປ່ຽນແປງພັດທະນາສິ່ງໃໝ່ໆ ກໍສາມາດຄອມເມັນບອກ. ແລ້ວຂ້ອຍກໍບໍ່ມີຫຍັງຊິຕອບແທນໃຫ້ພີ່ໆ FC ມີແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນນີ້ແຫຼະ. ຈັ່ງໃດກໍຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆ FC ໝົດທຸກຄົນທີ່ສະຫຼະເວລາ ຫຼືວ່າໃຫ້ກຽດເຂົ້າມາເບິ່ງມາຊົມຄລິບຂອງຂ້ອຍຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ແລ້ວກໍສຸດທ້າຍນີ້ຢາກອວຍໄຊພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆອີກຄັ້ງ. ບາຍບາຍ ພົບກັນໃນຄລິບຕໍ່ໄປ.